ມາທົດລອງຫຼິ້ນເກມກັບຄອມງົບ 16,990,000 ກີບ ຫຼື 25,500 ບາດ. ທ່ານໃດຕ້ອງການເບິ່ງສະເປັກແບບລະອຽດ ໃຫ້ເຂົ້າໄປເບິ່ງທາງຕິກຕັອກ ແລະ ທາງເພຈຂອງເຮົາໄດ້ເລີຍ. ເພາະທາງເຮົາຈະພິມແບບລະອຽດໄວ້ທາງເພຈ ແລະ ອະທິບາຍແບບລະອຽດໄວ້ທາງຕິກຕັອກແລ້ວ. ມື້ນີ້ເຮົາຈະມາລອງຢູ່ສາມເກມ GTA V, Cyberpunk 2077 ແລະ Far Cry 6. ເກມແລກທີ່ເຮົາຈະມາລອງກໍຄື GTA V. ລາຄາປົກກະຕິຂອງຄອມເຄື່ອງນີ້ແມ່ນ 17,990,000 ກີບ, ແຕ່ທາງຮ້ານເຮົາໄດ້ຈັດໂປຣໂມຊັນຫຼຸດເຫຼືອ 16,990,000 ກີບ ຫຼື 25,500 ບາດ. ລາຄານີ້ໄດ້ສະເພາະເຄສຄອມ ບໍ່ລວມຈໍ ແລະ ບໍ່ລວມອຸປະກອນ. ສິນຄ້າເປັນມືໜຶ່ງບວກມືສອງ ປະກັນ 1 ເດືອນເຕັມ. ສາມາດຫຼິ້ນໄດ້ທຸກເກມ, ປັບກາງຫາສູງໃນພາບ Full HD 1920x1080. ການຕັ້ງຄ່າຕ່າງໆຂອງເກມ GTA V ເຮົາກໍຈະປັບເປັນພາບ Full HD 1920x1080. ກຣາຟິກຕ່າງໆ ເຮົາຈະປັບເປັນ Very High High ທຸກຢ່າງເລີຍ. ເຟຣມເຣດກໍຖືວ່າຕັນເລີຍເນາະ, 180 ເຟຣມ 190 ເຟຣມ ຖືວ່າເຟຣມຕັນ. ອັນນີ້ແມ່ນໂໝດອອບລາຍ, ຖ້າໂໝດອອນລາຍ ແລະ FiveM ເຟຣມກໍອາດຈະລ່ວງລົງຫຼາຍເຕີບ. ຕໍ່ໄປເຮົາຈະມາລອງເກມ Cyberpunk 2077 ແລະ ເຮົາຈະມາອະທິບາຍສະເປັກແບບຄ່າວໆໄປນຳ ເພື່ອບໍ່ໃຫ້ເສຍເວລາຟຣີ. CPU ຂອງຄອມເຄື່ອງນີ້ຈະເປັນ Intel Core i5 12400F 6 core 12 thread, ແມມບອດ H610M, ຊັອກເກັດ 1700, ຊັບພອດ Gen 12 Gen 13, ແຣມ 16 ກິກ DDR4, ບັສ 2666 8 ກິກ 2 ແຖວ. ການຕັ້ງຄ່າຕ່າງໆຂອງເກມ Cyberpunk 2077 ເຮົາກໍຈະປັບເປັນພາບ Full HD ຄືກັນ. ກຣາຟິກຕ່າງໆ ເຮົາຈະປັບສຸດທັງໝົດເລີຍ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. ກາດຈໍ RTX 3050 8 ກິກ, SSD M.2 512 ກິກ, Windows 10 Pro, Power Supply 550 ວັດ, ເຄສຕູ້ປາພ້ອມພັດລົມ RGB ເຈັດໂຕ. ໂຕລະບາຍຄວາມຮ້ອນ CPU ຈະເປັນພັດລົມແຕ່ງ ໄຟງາມໆ. ເລື່ອງຄວາມຮ້ອນຂອງຄອມເຄື່ອງນີ້ຫາຍຫ່ວງໄດ້ເລີຍ ເພາະເຮົາຈະເທສແບບລະອຽດທຸກຄັ້ງກ່ອນລົງຂາຍ. ເຟຣມສະເລ່ຍອອກມາແລ້ວ 100 ເຟຣມ ຖືວ່າຫຼິ້ນໄດ້ສະບາຍກັບ Cyberpunk 2077 ປັບສຸດ. ຕໍ່ໄປເຮົາຈະມາລອງເກມ Far Cry 6. ຖ້າສາມເກມທີ່ເຮົາລອງນີ້ຫຼິ້ນໄດ້, ເກມອື່ນກໍຫຼິ້ນໄດ້ສະບາຍ ເພາະວ່າສາມເກມນີ້ກໍຖືວ່າກິນສະເປັກພໍສົມຄວນໃນຍຸກປັດຈຸບັນ. ຄຸ້ມຄ່າແນ່ນອນກັບຄອມເຄື່ອງນີ້ ທັງແຮງທັງງາມ, ລະບົບໄຟຈັດເຕັມ ແລະ ເປັນເຈນໃໝ່ ສາມາດອັບໄດ້ອີກຫຼາຍຢ່າງໃນອະນາຄົດ. ມາເບິ່ງຕັ້ງຄ່າຂອງເກມ Far Cry 6 ເຮົາກໍຈະປັບເປັນພາບ Full HD ຄືເກົ່າ. ສ່ວນກຣາຟິກຕ່າງໆ ເຮົາກໍຈະປັບສຸດທັງໝົດເຊັ່ນກັນ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. ທ່ານໃດສົນໃຈສາມາດຕິດຕໍ່ຫາເພຈ ມິສເຕີບອດ ຈຳໜ່າຍຄອມພິວເຕີ ຫຼື ເບີ WhatsApp 58492042, ຊ່ອງຕິກຕັອກຊື່ວ່າ ມິສເຕີບອດ 584. ສຳລັບລູກຄ້ານະຄອນຫຼວງສາມາດມາເບິ່ງເຄື່ອງຕົວຈິງໄດ້, ມາລອງເອົາຕົວຈິງໄດ້ເລີຍ ແລະ ລູກຄ້ານະຄອນຫຼວງເຮົາສາມາດຈັດສົ່ງໃຫ້ໄດ້ເຖິງທີ່ ແລະ ລູກຄ້າຕ່າງແຂວງເຮົາກໍສາມາດຝາກຂົນສົ່ງໃຫ້ໄດ້ທົ່ວປະເທດເຊັ່ນກັນ. ເຟຣມສະເລ່ຍອອກມາແລ້ວ Far Cry 6 ປັບສຸດ 70-80 ເຟຣມ ຖືວ່າຫຼິ້ນໄດ້ສະບາຍເລີຍ. ຕາມທີ່ເຮົາບອກໄປ, ຖ້າສາມເກມນີ້ຫຼິ້ນໄດ້ ເກມອື່ນກໍຫຼິ້ນໄດ້ສະບາຍ. ຕອນນີ້ເຣດເງິນຂຶ້ນສູງ, ແຕ່ທາງຮ້ານເຮົາຍັງບໍ່ໄດ້ອັບລາຄາຂຶ້ນຕາມເຣດເງິນເທື່ອ. ໃຜໄດ້ໄປຖືວ່າຄຸ້ມ.